ຜູ້ຊ່ວຍກໍທາງໜ້ອຍລູກ ຊ່ວຍກັນທາງໜ້ອຍ ຈຸກ ຕະຫຼອດກໍຢູ່ ເມັດແມ່ ເຕັດປະນະເອີຍ ບ້ານນະ ຫາມຕຽງເຂົ້າໄປໄວ້. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ມື້ນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງຢູທູບບ່າວພອນນະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກໍໄດ້ມາຢືນຢູ່ທີ່ບ້ານສອງແມ່ລູກເນາະ ເຊິ່ງບ່າວພອນມາຫາຄອບຄົວສອງແມ່ລູກກະ 2 ວັນນະພີ່ນ້ອງ ບໍ່ໄດ້ພໍ້ເພິ່ນ ເພາະວ່າຊ່ວງນີ້ເພິ່ນກະໄປກ່ຽວເຂົ້າກ່ຽວນ້ຳເນາະ ເພາະວ່າເພິ່ນກໍໄດ້ຫຼາຍກະສອບຢູ່ເດ້ລະນະພີ່ນ້ອງ ໄປກ່ຽວເຂົ້າຮັບຈ້າງ ເພິ່ນບໍ່ໄດ້ເອົາເງິນ ເພິ່ນເອົາແຕ່ເຂົ້າ ໄດ້ປະມານຫ້າຫົກສອບນະພີ່ນ້ອງ ເພື່ອວ່າຈົບງານນີ້ໄດ້ຢູ່ປະມານຈັກ 10 ສອບນະພີ່ນ້ອງ. ເຊິ່ງ 10 ສອບເຂົ້າເປືອກ ຖ້າສອງຄົນກິນກໍ ໂອ້ ໄດ້ຫຼາຍເດືອນເຕີບນະພີ່ນ້ອງ. ເຊິ່ງທາງບ່າວພອນວ່າຊິເຂົ້າໄປຫານ້ອງຕຸ້ຍເນາະພີ່ນ້ອງ ວ່າຊິເຂົ້າໄປມອບເງິນໃຫ້ນ້ອງຕຸ້ຍຫັ້ນແຫຼະເນາະ ແຕ່ວ່າໄດ້ໂທໄປ ເພິ່ນກໍບອກວ່າໄປກ່ຽວເຂົ້າ ເພິ່ນບໍ່ໄດ້ຢູ່ເນາະ. ກໍມີແຕ່ວ່າມື້ອື່ນເນາະພີ່ນ້ອງ ມື້ອື່ນບ່າວພອນກໍໃຫ້ນ້ອງຕຸ້ຍຢູ່ ຊິໄປມອບເງິນໃຫ້ເພິ່ນຫັ້ນແຫຼະເນາະ ເພາະວ່າເງິນ FC ທາງຝັ່ງໄທ 1,000 ບາດເນາະພີ່ນ້ອງ. ມື້ວັນກ່ອນບ່າວພອນກະໄປມອບເງິນ 4,000 ບາດ ກະເປັນເງິນກີບກະ 2 ລ້ານ 6 ໃຫ້ທາງຍາຍນ້ອງຕຸ້ຍຫັ້ນແຫຼະ ໄປຈັດການຊື້ເຂົ້າເປືອກ ຈະໄດ້ຫຼາຍກວ່າເນາະ ເພາະວ່າຊ່ວງນີ້ກະຜູ້ທີ່ມີເຂົ້າຫຼາຍ ເພິ່ນກໍຢາກຂາຍອອກຢູ່ແລ້ວ ເພິ່ນໄດ້ກິນເຂົ້າໃໝ່ເນາະ. ເອົາເນາະພີ່ນ້ອງ ບ່າວພອນກະຊິໄດ້ເຂົ້າໄປສອບຖາມທາງແມ່ນ້ອງແນນນາກ່ອນເນາະວ່າ ລ້າງຖ້ວຍບໍ່? ໂດຍ. ມື້ນີ້ບໍ່ໄດ້ໄປກ່ຽວເຂົ້າເນາະ? ບໍ່ ຝົນຕົກບໍ່ໄດ້ໄປ. ມື້ອື່ນເດ້ຊະ? ຄັນຝົນບໍ່ຕົກ ມື້ອື່ນກໍໄດ້ໄປແຫຼະ. ຄືຈັ່ງວ່າມີງານດອງ ຊິຢຸດງານດອງບໍ່ແມ່ນບໍ່? ງານດອງມື້ວັນເສົາ. ອໍ ເຂດແຖວນີ້ເພິ່ນຈັດງານດອງຕະຫຼອດໄດ໋ພີ່ນ້ອງ. ແມ່ນ. ແລ້ວແຕ່ວ່າຜູ້ໃດພ້ອມເນາະ. ແມ່ນ. ເພິ່ນບໍ່ໄດ້ເລືອກເດືອນເລືອກຍາມເດ້ລະ. ບໍ່. ວັນເສົາບໍ່? ວັນເສົາ. ໃກ້ໆບ້ານເຈົ້ານີ້ແຫຼະເນາະ. ບ້ານໂນນນີ້. ບ້ານໂນນ ທາງໄປບ້ານລຳບຽດນີ້ແຫຼະເນາະ. ບໍ່ ນີ້ ໂຕໃດບ້ານໂນນ? ນີ້ບ້ານເຮົາຫຼຽວເຫັນນີ້. ພັງດຽວກັນກັບພັງບ້ານເຈົ້ານີ້ບໍ່? ແມ່ນ. ນີ້ພັງໄຮ່ນາ ພັງເຮືອນເຂົາເອື້ອຍວິນນີ້. ອໍ ເຮືອນມີກົກພ້າວນັ້ນບໍ່? ແມ່ນ. ໂອ້ ມີຫຼັງແຖວນັ້ນຈັກຫຼັງໃນເຮືອນ? ຄືເຫັນສອງສາມຫຼັງ ໄດ້ 10 ປາຍຫຼັງຄາ. ມີກົກພ້າວ ແລ້ວມີເຮືອນຫຼັງງາມໆແດ່ໄດ໋. ແມ່ນ. ບ່າວພອນກໍຫຼຽວເບິ່ງຢູ່ກີ້ນີ້. ບາງຢ່າງນີ້ບ່າວພອນວ່າຊິເດີນທາງໄປບ້ານລຳບຽດ. ແມ່ນ. ບ້ານລຳບຽດ ບ້ານທີ່ບ່າວພອນເຄີຍຕາມຫາຜູ້ຄົນ ແມ່ນ ພັດພາກຈາກບ້ານ ລາວໄປຢູ່ອາເມລິກາ 40 ປີເດ້ພີ່ນ້ອງ. ບ່າວພອນວ່າຈະເດີນທາງໄປຫັ້ນແຫຼະເນາະ ແຕ່ວ່າໄປຮອດຫັ້ນພັດທາງເປື້ອນກໍເລີຍກັບມາ. ໄປຢູ່ອາເມລິກາ. ບ້ານລຳບຽດ ຂ້ອຍເຄີຍຕາມຫາປະມານ 3 ຫາ 4 ປີຄືນຫຼັງ. ແມ່ນ. ລາວໄປຢູ່ອາເມລິກາດົນ. ແມ່ນ. ເຈົ້າກໍຮູ້ລາວຢູ່ບໍ່? ຄືຊິບໍ່ຮູ້ດອກເນາະ. ຊື່ແນວໃດຊື່? ຈັ່ງວ່ານີ້ແຫຼະ ບໍ່ຮູ້ນະ ລືມລະ. ຜູ້ຍິງບໍ່? ຜູ້ຊາຍ. ກຳລັງວ່າຊິໄປພຸ້ນແຫຼະ ກຳລັງຊິໄປເລາະຊົມວິວຫັ້ນນະ ທາງເປື້ອນກໍເລີຍກັບມາຊະ. ອີສັງກໍໄປເຕັ້ນຍອມມາ ບໍ່ໄດ້ຊື້ລະ. ເພິ່ນບໍ່ໄດ້ຊິມ້າງກະທ່ອມໂຕນີ້ເນາະ. ຍັງດັງໄຟຢູ່. ຮະ? ບໍ່ໄດ້ມ້າງ ຍັງດັງໄຟນີ້ ວິດຝົນນີ້ແຫຼະ. ໄວ້ນີ້ນະເນາະ. ວິດຝົນຕົກນີ້ແຫຼະຈັ່ງຊິມ້າງ. ຄືບໍ່ດັງນັ້ນນີ້ແຫຼະ ແມ່ນ້ອງແນນນາ. ຂ້ອຍຢ້ານມັນດຳ. ຢ້ານດຳເບາະ? ແມ່ນ ຢ້ານມັນດຳຝາເຮືອນພຸ້ນ. ມັນອາບຂຶ້ນເຮືອນ ທັງເສຍດາຍແດ່ ມັນງາມແລ້ວເຮືອນຢູ່. ຢ້ານເຮືອນດຳເພິ່ນວ່າ. ແມ່ນ ເສຍດາຍ ຢ້ານມັນດຳ ເຮົາບໍ່ດັງ ເຮົາດັງຢູ່ນອກ. ເອົ້າ ຄືບໍ່ໃຊ້ສະກອດໄບຄຸກ ມີບໍ່? ມີສະກອດອັນນັ້ນ ມັນບໍ່ອອກນະ. ໃສ່ພອຍເຫຼັກຂັດ ທີ່ຈິງເພິ່ນລ້າງຖ້ວຍນີ້ບໍ່ຄ່ອຍຖືກວິທີເດ້ນີ້. ລ້າງຖ້ວຍພອຍອັນນັ້ນ ມັນຕ້ອງໃຊ້ສະກອດໄບ ພື້ນລຽບໆ. ແມ່ນ. ຖ້າວ່າໝາຍເຖິງວ່າເສດອາຫານບໍ່ຕິດນັ້ນນະ. ແມ່ນ. ຖ້າເສດອາຫານຕິດຫຼາຍໆ ຈັ່ງໃຊ້ໂຕນີ້. ເພາະວ່າມີຄວາມລະອຽດ. ອັນນີ້ແຕ່ບ່ວງແຕ່ມືງານຫາ ເຂົາບໍ່ໄດ້ໃສ່ສະໄລ. ສາມສ້ອຍ ບໍ່ແມ່ນສາມສ້ອຍ ສາມຄວາມລະອຽດ. ອັນທີໜຶ່ງກໍໃສ່ຟອຍເຫຼັກ ອັນທີສອງກໍໃສ່ການລ້າງ ໃສ່ອັນໂຕອັນຫຍາບໆ ນ້ຳມັນ ນ້ຳມັນ ອັນທີສາມກໍໃສ່ລະອຽດ ນ້ຳມັນອັນນັ້ນກະທິອັງ ເຂົາລ້າງບໍ່ໄດ້ໃສ່ສະໄລ. ລ້າງວຽນຊື່ໆ ໄປລ້າງໃໝ່. ມື້ອັນນ່າ ມື້ບ້ານໃໝ່ເຈົ້າບໍ່? ແມ່ນ ມື້ເຮົາຂຶ້ນເຮືອນນະ. ເຮືອນເຈົ້ານີ້ ເຂດແຖວນີ້ ເຮືອນເຈົ້າແລະງາມກວ່າໝູ່ເນາະ. ແມ່ນ. ໃຜເຫັນໃຜກໍເບິ່ງ ມາເບິ່ງເນາະພີ່ນ້ອງ. ແມ່ນ ຫຼາຍຄົນແລ້ວມາເບິ່ງ. ຜູ້ບ້ານໂປ່ງບ້ານນັ້ນກໍຫຼາຍຄົນເຂົ້າມາເບິ່ງແຫຼະ. ເຂົາວ່າເຮືອນເຈົ້ານີ້ງາມອີ່ຫຼີ. ແມ່ນ. ຫຼາຍຄົນກໍສະອອນເຈົ້າແຫຼະເນາະ. ແມ່ນ. ເຈົ້າໄປກ່ຽວເຂົ້ານະ ຈັກທົ່ງໄຮ່ນານະ ຫຼືວ່າທົ່ງນາດຽວ? ຂ້ອຍໄປກ່ຽວນີ້ ຈັກເທົ່າໃດບ່ອນແຫຼະ. ທີແລກກໍກ່ຽວໃນນີ້ ກ່ຽວໃນນີ້ແລ້ວກໍ ບໍ່ໄດ້ເອົາເງິນເນາະ. ບໍ່ ກ່ຽວນຳເອື້ອຍວິນ ນາງແໜ້ນກ່ຽວນຳເອື້ອຍວິນ. ຂ້ອຍກໍໄປກ່ຽວທົ່ງ ຕໍ່ທົ່ງເອື້ອຍວິນຫັ້ນເດ້. ອັນນີ້ວານນີ້ເອົາໄປກ່ຽວຢູ່ໂຄກ. ຈັກມື້ຈຶ່ງໄດ້ກະສອບໜຶ່ງ? ຄັນຜູ້ດຽວກໍສອງມື້. ສອງມື້ກໍ ໝາຍເຖິງວ່າ ສີ່ຖັງ ມື້ໜຶ່ງກໍສອງຖັງ. ອໍ ຖັງໃຫຍ່ປານໃດນະ? ຖັງນ້ຳສີຫັ້ນເດ້. ຖັງສີຂະໜາດໃຫຍ່ໆນະບໍ່? ແມ່ນ. 20 ລິດນະບໍ່ຈັກ. ຖັງສີນີ້ ສີທາເຮືອນ. ໃຫ້ມື້ລະຖັງ ມື້ລະສອງຖັງເນາະ. ມື້ລະສອງຖັງ ສອງມື້ເຂົາໃຫ້ຕໍ່ສອບ. ສອງມື້ຕໍ່ສອບໜຶ່ງ. ແມ່ນ. ກໍຖືວ່າໂອເຄຢູ່ເນາະ. ແມ່ນ. ເຊົ້ານີ້ອັນເອື້ອຍ ອັນນັ້ນ ພີ່ອ້າຍອາດອນນີ້ອີກ ມາບອກກະ ໂອ້ຍ ກໍວ່າຝົນຕົກບໍ່ໄດ້ໄປເດ້. ອໍ ກໍຄືຜູ້ທີ່ໃຫ້ອາໄສອ້າຍດອນຢູ່ນະ ກໍຫາຈະໄປກ່ຽວຄືກັນ. ໂດຍ. ສອງມື້ຕໍ່ສອບເນາະພີ່ນ້ອງ. ແມ່ນ. ສອບເຂົ້າເປືອກ ຕອນນີ້ໄດ້ຫ້າຫົກສອບແລ້ວເນາະ. ແມ່ນ ກະເຈົ້າດຽວ. ເພື່ອແລ້ວນານີ້ ຈັກວ່າຊິໄດ້ເປັນ 10 ຜູ້ຈັກ. ເອີ ໄດ້ແລ້ວສ່ຳນັ້ນ. ກໍໄປຫາຄູ່ມື້ນະ ໄປກ່ຽວເຂົ້ານີ້ກະ ແຕ່ໄປເຈົ້າໜຶ່ງກ່ອນ ໄປນະຫັ້ນ ແລ້ວໄປນະຫັ້ນອີກ ໄປຊອຍຜູ້ນັ້ນອີກ ໄປຄູ່ບ່ອນ ຊອຍຄູ່ບ່ອນ. ວານນີ້ອັນແມ່ອັນນັ້ນຢູ່ບ້ານໂນນອີກ ມາຫາ ໄປກ່ຽວຊອຍ. ຂ້ອຍໃຫ້ໄປເລື້ອຍໆ ຈັກເທົ່າໃດບ່ອນແລ້ວໄດ໋. ນາງແໜ້ນມີແຕ່ບ່ອນດຽວນີ້ມັນ ຕ້ອງມັນເຂົ້າໂຮງຮຽນເດ້ ກ່ຽວຕອນເຊົ້າ ແລ້ວກໍໄປເຂົ້າໂຮງຮຽນບັດ 8 ໂມງ ຕອນແລງເຂົາມາຂົນ. ເຂົາຍັງບໍ່ໄດ້ໃຫ້ຢູ່ນັ້ນກະ ບັດເຂົາປັ້ນຈັກໜ້ອຍເຂົາກໍໃຫ້ແຫຼະ. ເອີ ເຂົາມາໃຫ້. ມື້ວານນີ້ອ້າຍດອນມາຫາເຈົ້າ? ບໍ່ ອ້າຍລາວມາຫາເຊົ້ານີ້. ເຂົາບໍ່ໄດ້ໄປ. ແຕ່ວ່າທົ່ງນີ້ກໍຖືວ່າພໍກ່ຽວແລ້ວເນາະ ສົງໄສເພິ່ນກ່ຽວບໍ່ທັນບໍ່ ເຈົ້າຂອງເພິ່ນ? ບໍ່ທັນດອກ ອັນນີ້ ເຫຼືອງອຳລາມ. ໂອ້ ຜູ້ດຽວບໍ່ໄຫວດອກ ເພິ່ນຊິກ່ຽວທັນບໍ່ ຈັກວ່າກຳໝູແລ້ວ. ແຕ່ວ່າຫ້ອງນ້ຳເຈົ້ານີ້ກະຈັກຍາມໃດຈັ່ງຊິໄດ້ເນາະ. ຈັ່ງວ່າ ຍາມໃດກໍໄດ້ຕາມ ເພາະວ່າຍັງບໍ່ມີຜູ້ໃດສົມທົບເຂົ້າມາເພີ່ມເຕີມນະພີ່ນ້ອງ. ຢາກໄດ້ນ້ຳສ້າງບາດານນັ້ນແຫຼະໃຫ້ເພິ່ນ. ເອີ ນ້ຳສ້າງຫັ້ນແຫຼະຢາກໄດ້. ແຕ່ວ່າຜູ້ໃຫຍ່ໃຈດີທາງຊ່ອງບໍ່ຫຼ້າເພິ່ນກໍວ່າ ລໍຟັງໄປກ່ອນເພິ່ນວ່າເນາະ. ໂດຍ. ຖ້າໄດ້ນ້ຳສ້າງບາດານກັບຫ້ອງນ້ຳກໍຖືວ່າໂອເຄລະບາດນີ້. ໂດຍ. ສົມມຸດວ່າບໍ່ມີຫ້ອງນ້ຳນີ້ກໍໄປຖ່າຍລຳບາກອະເນາະ. ລຳບາກນັ້ນແຫຼະ. ເອີ ຖ້າວ່າມີປ່າຄືແຖວເຮືອນອ້າຍແກ້ວ ເຮືອນນ້ອງເບີຍກໍໄຄຢູ່ເນາະ. ແມ່ນ. ແຖວນ້ຳອຶດບ່ອນຖ່າຍໄດ້ລະໄປຂຸດຂຸມ. ແມ່ນ. ພາສາລາວເອີ້ນວ່າ ໄປຂຸດຂຸມ ສະຫຼະອຸມ ຄໍຂຸມເນາະພີ່ນ້ອງ ຫຼືວ່າໄປຂຸດຫຼຸມນັ້ນລະ ຂຸດຫຼຸມປະມານ 20 ເຊັນ. ເຂດແຖວເຮືອນອ້າຍແກ້ວນ້ອງເບີຍນັ້ນບໍ່ອຶດບ່ອນຖ່າຍ. ແມ່ນ. ຖ້າວ່າບ້ານເຈົ້າຢູ່ແຖວນັ້ນ ຫຼືວ່າແບບບໍ່ມີຫ້ອງນ້ຳກໍຖືວ່າໄດ້ ສົມມຸດວ່າ. ແມ່ນ. ແຕ່ອັນນີ້ຍາກໆເດ້ ເຈົ້າຊິໄປຖ່າຍທາງໃດລະ? ຈະໄປເຂົ້າປ່າພຸ້ນບໍ່? ແມ່ນ ເຂົ້າປ່າ. ເຂົ້າປ່າມີແຕ່ຍຸງແຫຼະເນາະ ມີແຕ່ ກໍໄມ້ ຍຸງລາວໆຢູ່. ມີຫ້ອງນ້ຳກໍເໝາະຢູ່ ແຕ່ປ້າພອນນະ ກໍບໍ່ຄ່ອຍມັກເຂົ້າຫ້ອງນ້ຳເດ້ພີ່ນ້ອງເອີຍ. ມັກແບບທຳມະຊາດ. ໂດຍ ໄປຖ່າຍທຳປ່າເນາະ. ແຕ່ກໍຂຸດຂຸມດອກພີ່ນ້ອງເອີຍ. ແມ່ນ. ຄືຢູ່ເຮືອນປ້າພອນກໍຄືກັນໄດ໋ ບໍ່ຢາກເຂົ້າ. ແມ່ນ ເຮົາເຄີຍແບບນັ້ນແຫຼະ. ສົງໄສເຮົາເຄີຍມາຕັ້ງແຕ່ເກີດ. ແມ່ນ. ມັນມີຄວາມຜູກພັນມາຕັ້ງດັ້ງເດີມ. ແມ່ນ. ມີຄວາມຜູກພັນມາຕັ້ງເດີມແລ້ວບໍ່ຢາກປ່ຽນ. ເວລາໄດ້ຫ້ອງນ້ຳ ເວລາແຂກຄົນມາແລ້ວ ມັນອາຍຢາກໄປປ່າ ຢາກໄປແບບ ຫ້ອງນ້ຳນະ ຍ່ຽວນະໂອເຄຢູ່ ເຂົ້າໄປຖ່າຍເບົາ ເຂົ້າຫ້ອງນ້ຳຄະແນ່ເນາະ. ເມື່ອວານນີ້ໄປຊື້ເຊືອກໄປຜູກໝູຊັ້ນບໍ? ແມ່ນ. ຈະລ້ຽງໝູບໍ? ໝູຮັບລ້ຽງ ໝູອັນເມຍໃນໂຮມຫັ້ນເດ້. ຮັບລ້ຽງ. ແມ່ນ. ປາດ ມັນໝານເດ້. ລ້ຽງຈົນວ່າໄດ້ລູກ ເຂົາໃຫ້ເຈົ້າຈັກໂຕ ໂຕດຽວ? ຈົນໄດ້ລູກພຸ້ນແຫຼະ. ອໍ ອີງຕາມ ເຮົາລ້ຽງແຕ່ນ້ອຍເດ້ ລ້ຽງແຕ່ນ້ອຍ ລູກກໍປັນກັນ ແມ່ກໍຂາຍປັນກັນ ເທື່ອເຮົາບໍ່ຢາກເອົາແມ່ມັນກໍເຮົາກໍສົ່ງຄືນ ເຮົາເອົາແຕ່ລູກມັນ. ສ່ວນຫຼາຍຄົນທີ່ນີ້ເພິ່ນກໍຈະມັກລ້ຽງແບບນີ້ເນາະພີ່ນ້ອງ. ແມ່ນ. ກໍຄືບາງຄົນກໍໃຫ້ເອົາງົວໄປລ້ຽງແຕ່ຍັງນ້ອຍໆ. ແມ່ນ. ລ້ຽງໃຫຍ່ແລ້ວກໍລູກມັນໄດ້ແລ້ວກໍປັນກັນ. ແມ່ນ. ລະດັບ 3-4 ປີ 5-6 ປີພຸ້ນແຫຼະ. ອັນນີ້ຄັນໄດ້ຮອດສອງສາມໂຕ ຫຼື ສີ່ຫ້າໂຕກໍສົ່ງເພິ່ນ ແມ່ຂ້ອຍເອົາແຕ່ລູກມັນ. ອັນມັນໃຫຍ່ແລ້ວກໍສົ່ງ ພໍແຮງເນາະ ແມ່ຄຳຕາເພິ່ນຊິໄດ້ ພໍແຮງແຫຼະຊູ. ເຮັດໄດ້ນະ ບໍ່ມີເນາະ ເຮົາບໍ່ມີ ອັນນັ້ນກໍຈຶ່ງວ່າມີຜູ້ໃຫ້ລ້ຽງ. ມື້ວັນເສົາເນາະ ງານດອງແຖວນີ້ເນາະ. ແມ່ນ. ເຮືອນເຈົ້າບ່າວບໍ່ທາງພີ້ນະ? ເຮືອນເຈົ້າບ່າວ. ເຈົ້າສາວຢູ່ທາງໃດລະ? ບ້ານຕັງຫວາຍ. ຕັງຫວາຍນີ້ໂລດ? ນີ້ຕັງຫວາຍໂຄກນີ້. ໂຕໃດຕັງຫວາຍໂຄກ? ຕັງຫວາຍບ່ອນໝູ່ເຈົ້າໄປນາປະຊູກາຍໄປກາຍມາ. ໂອ້ ນັ້ນບໍ່? ອາຍຸຈັກປີແຫຼະ? ຮະ? ອາຍຸເພິ່ນຈັກປີແຫຼະ? ບໍ່ຮູ້ ຂ້ອຍບໍ່ໄດ້ເຫັນຊ້ຳ. ໜ້າຈະໄວລຸ້ນເນາະ. ແມ່ນ. 13 14 15 16 17 ປະມານນີ້ແຫຼະເນາະ. ໝ່ອງນີ້ແຫຼະ ເຈົ້າບ່າວຫັ້ນກະ ບ້ານຕັງຫວາຍ ທາງໄປບ້ານນ້ອງຕຸ້ຍ. ແມ່ນ. ຂ້າມສະພານໄມ້ແລ້ວກໍແມ່ນໂລດເນາະ. ແມ່ນ. ບ້ານນັ້ນລະເນາະພີ່ນ້ອງ. ບ້ານນັ້ນແຫຼະ ໝູ່ບ້ານຕັງຫວາຍ ລຳທວາຍ ທາງພີ້. ເຈົ້າສາວເຂົາກໍບໍ່ເຫັນ ເຈົ້າບ່າວນີ້ໄດ້ແລ້ວໝູ່ 17 ປີ ແຕ່ວ່າໄປສູ່ເມຍເດ້ເນາະ. ບໍ່ແຫຼະ ເອົາເມຍມາເຮືອນ. ໂອ້ ຄົນທີ່ນີ້ນະເນາະພີ່ນ້ອງ ສ່ວນຫຼາຍຜູ້ຊາຍນະ ເພິ່ນນິຍາຍກັນມາຕັ້ງແຕ່ປູ່ຍ່າຕາຍາຍ ເພິ່ນບໍ່ໄດ້ໄປສູ່. ເພິ່ນກໍຕ້ອງແບບວ່າ ຜູ້ຍິງນີ້ຕ້ອງອອກຈາກເຮືອນພໍ່ແມ່. ແມ່ນ ມາເຮືອນຜົວ ທຸກໆຄົນເນາະແມ່ຄຳຕາ. ແມ່ນ ແມ່ນ. ຖ້າເປັນຜູ້ຊາຍຈະເອົາເມຍມາເຮືອນທຸກໆຄົນເນາະພີ່ນ້ອງ. ແຕ່ແຖວບ້ານບ່າວພອນພັດ ສ່ວນຫຼາຍຜູ້ຊາຍນີ້ຢາກໄປຢູ່ນຳເມຍ ໄປສູ່ ໄປສູ່ເມຍ ຈະສ່ວນມາກ ຈະສ່ວນຫຼາຍ. ເຫດຜົນ ຫຼືວ່າສາເຫດ ພອນໃຊ້ຄຳຖືກບໍ່ພີ່ນ້ອງ? ເຫດຜົນ ສາເຫດ ເຫດຜົນ ໃຊ້ຄືກັນບໍ່? ເອົ້າ ຈັ່ງໃດກໍຕາມແຕ່ ສາເຫດ ເຫດຜົນກໍຄື ແມ່ນ ຖ້າວ່າເຮົາໄປສູ່ເມຍເນາະ ຄ່າດອງກໍຊິຫຼຸດລົງ. ແມ່ນ. ໝາຍຄວາມວ່າ ຜູ້ຊາຍໄປສູ່ເມຍ ພໍ່ແມ່ເມຍກໍຊິໄດ້ໃຊ້ແຮງຜູ້ຊາຍ. ແມ່ນ ສູ້ຄືກັນ ຄັນບໍ່ມີຜູ້ຊາຍ. ອັນນີ້ເຂົາ ແຕ່ວ່າຄ່າດອງກໍຊິຫຼຸດລົງ. ແມ່ນ. ຖ້າເຂດລາວລຸ່ມເນາະ. ຫຼຸດຫັ້ນແຫຼະ. ຖ້າວ່າເອົາເມຍມາເຮືອນນີ້ ຄ່າດອງນີ້ຈະແພງພີ່ນ້ອງ ເຂດລາວລຸ່ມເດ້. ແພງ. ແຕ່ວ່າເຂດລາວເທິງນີ້ກໍບໍ່ແມ່ນໃດ ຜູ້ຊາຍທຸກໆຄົນຕ້ອງເອົາເມຍມາເຮືອນ. ໃຊ່ ຜູ້ຍິງກໍຄັນ ທາງພີ້ກໍຄັນບໍ່ມີຜູ້ຊາຍກໍເຮືອນມີແຕ່ຜູ້ຍິງກໍສູ້ຄືກັນແຫຼະ. ກໍສ່ວນໜ້ອຍເນາະ. ແມ່ນ ປະມານ 5 ເປີເຊັນ. ສ່ວນ 95% ກໍມີແຕ່ ແມ່ນ ຄັນມີຜູ້ຊາຍສອນແລ້ວເຂົາບໍ່ສູ້. ມີແຕ່ເຂົາຢາກເມືອເຮືອນຜົວນັ້ນແຫຼະ. ຄ່າດອງ 50 ລ້ານກີບ. ຖ້າວ່າ ສົມມຸດວ່າເອົາເມຍມາເຮືອນນີ້ ຄ່າດອງ 50 ລ້ານກີບ ແຖວລາວລຸ່ມພີ່ນ້ອງ ແລ້ວກະຖ້າໄປສູ່ເມຍກະຄ່າດອງກະເຫຼືອຢູ່ 25 ລ້ານ. ຈະເປັນລັກສະນະແບບນີ້ເດີພີ່ນ້ອງ. ຂາຍແຖວລາວລຸ່ມເນາະ. ແຖວນີ້ຫັ້ນ 25 26 ກະໄລ່ທັງງົວທັງຄວາຍອີກ ຫຼາຍ. ບໍ່ໄດ້ຄ້າງໄວ້ບໍ່? ບໍ່ໄດ້ຜ່ອນບໍ່? ຄ້າງຫັ້ນແຫຼະ ຄ້າງແຕ່ເງິນຫັ້ນແຫຼະ. ເທື່ອ 30 ລ້ານກະຄ້າງນຳ 10 ລ້ານ ງົວຄວາຍບໍ່ໄດ້ຄ້າງເລີຍ ງົວສີ່ຫ້າໂຕ. ສະຫວັດດີນ້ອງແນນນາ. ຫຼາຍຄົນກໍຊິວ່າ ວ່າພອນແລ້ວຄືບໍ່ສະບາຍດີ. ເປັນຫຍັງຄືຕ້ອງສະຫວັດດີ? ເອີ ຂໍໂທດເດີ. ເບິ່ງໝໍ້ໜຶ່ງ ບໍ່ວ່າຊິເປັນສະບາຍດີ ຫຼື ສະຫວັດດີ ກໍເປັນການທັກທາຍຄືກັນນະພີ່ນ້ອງ. ກໍບໍ່ຢາກໃຫ້ແບບຄິດແຄບເກີນໄປນາ. ຢາກເຂົ້າຕົ້ມ ຕຳລາວ. ເລີກໂຮງຮຽນແລ້ວບໍ່? ຈັກໂມງ? ເຮົາບໍ່ໄດ້ເຂົ້າ. ບໍ່ໄດ້ເຂົ້າ. ເອົາແລ້ວ ຈັກມື້ແລ້ວເດບໍ່ໄດ້ເຂົ້າ. ຫາກວ່າແມ່ນ້ອງແນນນາວ່າໄປໂຮງຮຽນ ບໍ່ໄດ້ເຂົ້າຊ້ຳ. ບໍ່ມີອາຈານສອນບໍ່? ໄປທາງໃດໝົດ? ກ່ຽວເຂົ້າບໍ່ວ່າລະ ຍາມນີ້ອາຈານກໍກ່ຽວເຂົ້າ. ກ່ຽວເຂົ້າລະຢຸດໂລດບໍ່? ຢຸດ. ຢ່າໃຫ້ສັ່ງໝູ່. ຈັກຊິວ່າແນວໃດພີ່ນ້ອງເອີຍ. ກ່ຽວເຂົ້າຢຸດແລະດຳທັງທິດ. ເທື່ອເຂົາສອນເປັນຊົ່ວໂມງ ຍາມກ່ຽວເຂົ້ານີ້ ນາຍຄູ ອາຈານຜູ້ດຽວກໍສອນຊົ່ວໂມງໜຶ່ງກໍພໍ. ໃຊ້ສະກອດໄບ ບໍ່ມີສະກອດໄບບໍ່? ມັນເປັນແນວໃດສະກອດໄບ ບໍ່ຈັກ. ບໍ່ຈັກຫວາ? ບໍ່. ອັນໂຕທີ່ເຫຼືອງໆຫັ້ນເດ້ ອັນລ້າງຖ້ວຍລ້າງບ່ວງ. ເອີ ໂຕອັນນວມໆຫັ້ນບໍ່? ຟອງນ້ຳນະ. ເອີ. ແຕ່ວ່າຊຸມເຈົ້າເອີ້ນວ່າຈັ່ງໃດຊະ? ບໍ່ຈັກ ສະກອດຄືກັນ ອັນນັ້ນກະສະກອດຊື່ໆ. ຍອງພັດຖ້ວຍບໍ່? ແມ່ນ. ແຕ່ຫວຽດນາມເຂົາກໍຍັງຮູ້ໄດ໋ລະ ມື້ນັ້ນຂ້ອຍໄປຊື້ສະກອດໄບ ເພິ່ນເວົ້າໄວ້ຊີ້ແຫຼະ ເອົາແຫຼະ ເພິ່ນກໍຮ້ອງແບບດຽວກັບຢູ່ໄທຕົວະລະ. ສະກອດອັນນີ້ເຮົາພັດຫຼາຍກໍມັນກະບາງໝໍ້ກະ. ຟອຍເຫຼັກອັນນີ້. ບໍ່ສອນໄດ້ແບບນັ້ນ ມັນມີຫຍັງ ເປັນມີຫຍັງ ຈັກໜ້ອຍຊິຮຸບຕາກເຊັດກ່ອນ ຊິພັດອັນນີ້ອອກ. ສະກອດໄບ. ນັ້ນ. ເຈົ້າຮູ້ບໍ່ແມ່ນ້ອງແນນນາ ລັງ? ລັງຊະ ລັງໜຶ່ງ ຮູ້ບໍ່? ລັງໜຶ່ງ ບໍ່. ສົມມຸດວ່າເບຍລັງໜຶ່ງຈັ່ງຊີ້ນະ. ເບຍ ເອີ ເບຍລັງໜຶ່ງ. ເອີ ຮູ້ບໍ່? ຮູ້ ລັງໜຶ່ງກໍຮູ້. ແຕ່ວ່າທາງເຈົ້າຊິເຂົ້າໃຈຄຳວ່າເບຍແກັດໜຶ່ງເນາະ. ແມ່ນ ຫວ່າງຫັ້ນເປັນລັງເບຍ ອັນນີ້ເປັນແກັດ ເອີ້ນວ່າແກັດ. ອັນດຽວກັນຫັ້ນແຫຼະ ເດ້ໆ ດຽວບໍ່? ໃຊ້ຄຳໝາຍນັ້ນເດ້. ເອີ ອັນນັ້ນແກັດໜຶ່ງ. ເອີ້ນແກັດ. ອີຫຍັງຄືແກັດ? ບາງຄົນກໍວ່າ ເປັນຫຍັງຄືເອີ້ນແກັດ? ບໍ່ແມ່ນແກັດຫຸງຕົ້ມໄດ໋ລະ. ແມ່ນ. ອັນນີ້ແກັດເປັນລັງຫັ້ນນະພີ່ນ້ອງ. ຕະກາຍເດີ ອົງເຈົ້າເວີຍໆ. ນ້ຳຫວານແກັດໜຶ່ງ ນ້ຳອັດລົມແກັດໜຶ່ງ ເປັບຊີແກັດໜຶ່ງ ໂຄກແກັດໜຶ່ງ ອີຫຍັງປະມານນີ້. ແມ່ນ ງົງໆເດ້ບາງຄົນກໍເນາະ. ກໍງົງອີ່ຫຼີ ຫຍັງຄືແກັດ. ຂ້ອຍກໍຢາກງົງແລ້ວເດ້ວ່າລັງໜຶ່ງກິນເບຍລັງໜຶ່ງ. ລັງໃຫ້ແດ່ ເພິ່ນຕົ້ມຫົກຢາ. ຮຸກ ຮຸກອີ່ຫຼີອະຫຼໍເນາະ. ນີ້ໆ ລ້າງ ອີຫຍັງຄືຮຸກ? ບາງຄົນກໍຊິບໍ່ເຂົ້າໃຈອີກນະພີ່ນ້ອງ. ກໍຄືຖູອີ່ຫຼີອະຫຼໍ ຜັດອີ່ຫຼີອະຫຼໍ. ບໍ່ຖູ ຖູ ຖູໄຖ ມາ ເນາະພີ່ນ້ອງ ສຳລັບຄລິບນີ້ກໍເປັນການເມົາມອຍໄປນອກລະບົບນີ້ ມາ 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 ເປັນການເມົາມອຍນອກລະບົບນີ້ພີ່ນ້ອງ. ແມ່ນ. ຕັກຫອຍຈູບ ເພິ່ນຊິກິນເຂົ້າທ່ຽງ. ໃຜໄປງົມ? ໄປງົມ. ເຈົ້າໄປງົມເອງບໍ? ໂດຍ. ແກງເຫັດບົດ ເຫັດບົດກັບເຫັດຂາວ ລັກສະນະຄ້າຍໆຄືກັນພີ່ນ້ອງ ແຕ່ວ່າເຫັດຂາວມັນຈະເປັນສີຂາວ ແຕ່ເຫັດບົດມັນຈະອອກແດງໆ ດຳໆ ແຕ່ກິນກໍລັກສະນະຄືກັນ. ຕາເບີດກ້ອຍອີດ ແປວ່າບໍ່ມີຫຍັງເກາະ ຕາເບີນກ້ອຍອີດ ບໍ່ມີແຈ່ວ ບໍ່ມີແຈ່ວ ກິນກັບໝາກຫອຍເນາະ. ບ່າວພອນມາຢູ່ພີ້ກະຊິເຂົ້າເປັນປີແລ້ວ ກະຖືວ່າ ອັນນ່າ ເວົ້າໄດ້ຫຼາຍຄຳຢູ່ເດ້ພີ່ນ້ອງ. ຫອຍຈູບ ແກງເຫັດບົດ ເຫັດບົດກໍຊິເປັນປະມານນີ້ເນາະພີ່ນ້ອງ. ຊ່ວງນີ້ເຫັດບົດອອກເດ້ ເຂດຈຸດສຸມ. ຈ້າ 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 ນີ້ກໍໄດ້ຮູ້ສຶກວ່າກິນຫຍັງປະມານນີ້ແຫຼະ. ຮັກສາໄວ້ເດີ ຢາກໃຫ້ຜູ້ທີ່ມີອັນນັ້ນ ຮັກສາພາສາເພິ່ນໄວ້ເນາະພີ່ນ້ອງ. ຕໍ່ໄປມັນຊິຫ່າງຫາຍເດ້ລະ ຄືເຂດແດນບ້ານບ່າວພອນກະແຕ່ກ່ອນເພິ່ນກະເວົ້າກັນແບບນີ້ແຫຼະ ບັດເຫິງໄປລູກຫຼານໃຫຍ່ມາແລ້ວ ກໍເລີ່ມລືມ ເລີ່ມແບບລືມໄປເບິດແລ້ວ. ແຕ່ແຖວນີ້ຍັງອັນນັ້ນຢູ່ ເພາະເຂດບ້ານບ່າວພອນມັນມີໝູ່ບ້ານໜຶ່ງເນາະພີ່ນ້ອງ ແລະທີນີ້ມັນປົນກັບອັນບ້ານຄົນລາວລຸ່ມແດ່ ກໍເລີຍແບບວ່າມັນງ່ຳກັນ ກໍເລີຍແບບເລີ່ມຫ່າງຫາຍໄປແລ້ວ ພາສາອັນທາງເພິ່ນຫັ້ນນະ. ຕາເບີນກ້ອຍອີດບໍ? ບໍ່ມີກໍກ້ອຍເອົາ ກ້ອຍ ກ້ອຍອີດ ອີດນີ້ຄືແຈ່ວບໍ? ແມ່ນ. ກ້ອຍ ກ້ອຍແຈ່ວ ກ້ອຍແຈ່ວ ບໍ່ໄດ້ກໍກ້ອຍເອົາ ຕາເບີນກ້ອຍແຈ່ວ. ກ້ອຍແຈ່ວກໍຄືກ້ອຍ ເຂົາເອີ້ນຈັ່ງແຕ່ງແຈ່ວຫັ້ນແຫຼະເນາະພີ່ນ້ອງ ແຕ່ງແຈ່ວ ເອົາໝາກເຜັດຜົງມາ ຊູລົດ ເກືອ ນ້ຳປາ ແລ້ວກໍກ້ອຍແຈ່ວ. ຄຳວ່າກ້ອຍຄືຂະລົນ ຄົນ ອີ່ຫຍັງປະມານນີ້ລະ. ຮຽນຫ້ອງໃດລະໂຕນະ? ປ.4. ຫື? ປ.4. ອ່ານເປັນຢູ່ບໍ່ລະ? ເອົາແລ້ວ ຂຽນບໍ່ເປັນຊ້ຳ. ຂຽນດູບ່າວພອນ ຂຽນເປັນບໍ່? ໂອ້ໂຫ ບ່າວພອນເຫັນແລ້ວກໍເມື່ອຍເດ້ພີ່ນ້ອງ. ບໍ່ເປັນຊ້ຳບ່າວພອນນະ. ອ້າວ ເນາະພີ່ນ້ອງ ເຮັດໄດ້ບາດນີ້ ໄປຮຽນຊື່ໆບໍ່ລະ? ຂຽນຊື່ຕົວເອງເປັນຢູ່ບໍ່? ເປັນເນາະ. ນ້ອງແນນນາເປັນບໍ່? ບໍ່ເປັນ. ນ້ອງແນນນາ ມາເລີຍ FC ມາກິນເຂົ້າ. ເຊີນແຊບ. ພາສານ້ອງແນນນາ ອັນກິນເຂົ້າວ່າຈັ່ງໃດລະ? ສະລອຍ. ມາເດີກິນເຂົ້າເດ້ຊະ. ເດີສະລອຍ. ເວົ້າໃໝ່ດູ ບໍ່ໄດ້ຍິນນ້ອງແນນນາ. ຈາດອຍ. ຄຳວ່າມາເດີກິນເຂົ້າເດ້ຊະ. ເຕີເດີຈາດອຍ. ຮະ? ເຕີເດີຈາດອຍ. ເດີເດີ ເດີເດີຈາດອຍ. ເດີນີ້ນ້ຳໄດ໋ລະເນາະ. ໂດຍ. ເດີງວຍ ເດີໄສ້ ໂດຍ. ເດີງວຍນ້ຳກິນບໍ່? ແມ່ນ. ເດີໄສ້ກໍຄືນ້ຳໃຊ້ ເດີ ຄຳວ່າເດີຄືນ້ຳ. ແຊບບໍ່? ແຊບ. ອາຫານກໍປະມານນີ້ແຫຼະເນາະພີ່ນ້ອງ ອາຫານບ້ານໆ. ເອົາລະພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ. ສ່ວນຄວາມຄືບໜ້າການສ້າງສາໃນເຮືອນຂອງສອງແມ່ລູກ ກະຕອນນີ້ກະທາງຊ່ອງບ່າວນ້ອຍຊຽງລາຍກະມີງົບຢູ່ 2 ລ້ານເນາະ ສົມທົບຫ້ອງນ້ຳເນາະພີ່ນ້ອງ. 2 ລ້ານນີ້ບໍ່ໄດ້ພໍເດ້ພີ່ນ້ອງ ຖ້າວ່າຜູ້ໃຈດີຢາກສົມທົບເຂົ້າມາກະຍິນດີຫຼາຍໆເດີ ພາຍໃນທີມງານນີ້ເນາະ. ກະປັດຈຸບັນນີ້ທີມງານຊຸມເຮົາກະຍັງເຫຼືອສາມທ່ານ ບ່າວພອນ ບ່າວຫຼ້າ ບ່າວນ້ອຍເນາະ. ສ່ວນບ່າວສັນຍາກັບບ່າວຫຼ້ານ້ອຍ ເພິ່ນກະໄດ້ຍ້າຍອອກຈາກທີ່ນີ້ແລ້ວເນາະພີ່ນ້ອງເນາະ. ເພິ່ນກະໄປຕາມຄວາມຝັນຂອງເພິ່ນ ເພິ່ນກະຄືໄປເດີນປ່າເນາະພີ່ນ້ອງ. ຈັ່ງໃດກະຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ທາງທີມງານເຮົານຳເດີເນາະພີ່ນ້ອງເນາະ. ສຳລັບຄລິບນີ້ ບ່າວພອນກະຊິໄດ້ຂໍໂຕຈົບຄລິບພຽງເທົ່ານີ້ກ່ອນ ກະມີແຕ່ວ່າຕິດຕາມ EP ຕໍ່ໄປເດີພີ່ນ້ອງ. ເອົາ ພີ່ນ້ອງໄປກ່ອນ ສະບາຍດີ ແລະ ສະຫວັດດີເດີ.